ເນາະ ແຕ່ວ່າຢູ່ໃນນີ້ເປັນໂກນເດ້ພີ່ນ້ອງ ມີເງິນຫຼຽນພີ່ນ້ອງ ທາງໄທນຳເດ້ພີ່ນ້ອງ ມີເງິນບາດ ເບິ່ງ ຊູມເບິ່ງກ່ອນ ກໍຊິມີຫຼຽນບາດ ແລ້ວກໍຫຼຽນ 20 ບາດພີ່ນ້ອງ. ທັກທາຍສະບາຍດີພີ່ນ້ອງ FC ເນາະ ບັນຍາກາດບ່າວເອີງເຂີຍຜູ້ໄທກໍຊິມາເກັບພາບບັນຍາກາດພີ່ນ້ອງ ທຳມະຊາດສວຍໆງາມໆ ພີ່ນ້ອງເອີຍ ຊ່ວງລະດູຝົນເນາະ. ເຈົ້າພີ່ນ້ອງເອີຍ ຜູ້ໃດທີ່ເຂົ້າຊົມຊ່ອງໃໝ່ກໍຢ່າລືມຝາກກົດຕິດຕາມ ຝາກກົດໄລກົດແຊ ເພື່ອເປັນກຳລັງໃຈໃຫ້ບ່າວເອີງເຂີຍຜູ້ໄທແດ່ເດີພີ່ນ້ອງ. ນີ້ຄືພາບທຳມະຊາດ ວິວທຳມະຊາດພີ່ນ້ອງ ຊ່ວງໄລຍະຍາມຝົນເນາະ ຊ່ວງລະດູຝົນວ່າຊັ້ນພີ່ນ້ອງ. ວ່າທາງນີ້ມັນຖືກລະອອງຝຸ່ນນ້ຳພີ່ນ້ອງ ເຢັນໆ. ອໍ ຄັກອີ່ຫຼີພີ່ນ້ອງເອີຍ. ນີ້ຄືພາບວິວທຳມະຊາດພີ່ນ້ອງ. ຊ່ວງນີ້ຊ່ວງໄລຍະຝົນ ນ້ຳກໍຫຼາຍພີ່ນ້ອງ ຊ່ວງນີ້. ຄັກອີ່ຫຼີພີ່ນ້ອງເອີຍ. ໂອ້ ທາງນີ້ແຮງຄັກພີ່ນ້ອງ. ວ້າວ ເຂດຢູ່ແຖວໃຕ້ເລີຍພີ່ນ້ອງເອີຍ. ໂອ້ ແມ່ນ້ຳໄຫຼລົງມາແຕ່ກ້ອງຂົວເລີຍ. ທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເນາະ. ຫຼັງຈາກເຮົາໄປເກັບພາບບັນຍາກາດນ້ຳຕົກ ວິວທຳມະຊາດງາມໆເນາະພີ່ນ້ອງເນາະ, ມື້ນີ້ກະບ່າວເອີງເຂີຍຜູ້ໄທກະຊິພາພີ່ນ້ອງມາເກັບພາບບັນຍາກາດຢູ່ສະຖານທີ່ທ່ອງທ່ຽວຢູ່ເມືອງໄຊພູທອງ ນັ້ນກະຄືປາສາດເຮືອນຫີນເນາະພີ່ນ້ອງເນາະ. ຕອນນີ້ບ່າວເອີງເຂີຍຜູ້ໄທກະໄດ້ເດີນທາງມາຮອດແລ້ວພີ່ນ້ອງເອີຍ. ວັດປາສາດເຮືອນຫີນເນາະ. ນີ້ກະເສັ້ນທາງທີ່ເຮົາເຂົ້າມາພາຍໃນວັດປາສາດເນາະພີ່ນ້ອງເນາະ. ກົກໄມ້ມີແຕ່ຕົ້ນໃຫຍ່ໆເດີພີ່ນ້ອງ ຢູ່ບໍລິເວນວັດປາສາດເຮືອນຫີນ. ຮຽບຮ້ອຍພີ່ນ້ອງ ໄປ. ພີ່ນ້ອງ ຕອນນີ້ກະບ່າວເອີງເຂີຍຜູ້ໄທກະໄດ້ເດີນທາງມາຮອດ ຢູ່ທີ່ວັດປາສາດເຮືອນຫີນເນາະ ຫຼືວ່າສະຖານທີ່ທ່ອງທ່ຽວອີກແຫ່ງໜຶ່ງຢູ່ເມືອງໄຊພູທອງເນາະ ແຂວງສະຫວັນນະເຂດ ພີ່ນ້ອງ. ດຽວເຮົາກໍຊິພາພີ່ນ້ອງເລາະເບິ່ງ ຫຼືວ່າເລາະຊົມບໍລິເວນພາຍໃນປາສາດເຮືອນຫີນເນາະ. ດຽວຊິພາພີ່ນ້ອງເກັບພາບບັນຍາກາດໄປເລື້ອຍໆ ພີ່ນ້ອງເນາະ. ປາສາດເຮືອນຫີນນີ້ກໍຖືວ່າຕັ້ງແປະໃກ້ແມ່ນ້ຳຂອງເລີຍພີ່ນ້ອງເນາະ ແປະກັນເລີຍເນາະ. ນີ້ ດຽວພາພີ່ນ້ອງຍ່າງເລາະໆອ້ອມໆຊົມໄປກ່ອນເນາະ ກ່ອນເຮົາຊິພາພີ່ນ້ອງຂຶ້ນໄປເກັບພາບບັນຍາກາດພາຍໃນເທິງເນາະພີ່ນ້ອງເນາະ. ຖືວ່າຢູ່ເທິງປາສາດນີ້ກະຊິມີບັນໄດຂຶ້ນໃຫ້ພໍ່ແມ່ຍາດໂຍມ ຫຼືພໍ່ອອກເນາະ ຂຶ້ນໄປກາບໄຫວ້ບູຊາພະພຸດທະຮູບເນາະ ຢູ່ບໍລິເວນພາຍໃນປາສາດ. ໄປ ດຽວເຮົາຊິເກັບພາບບັນຍາກາດພາຍບໍລິເວນດ້ານເທິງໃຫ້ພີ່ນ້ອງຊົມເນາະ. ເບິ່ງເດີ. ມີຄົນມາບູຊາຢູ່ເນາະ ຄົນມາກາບໄຫວ້ ແຕ່ບໍລິເວນບ່ອນນີ້ເພິ່ນຊິໃສ່ກະແຈໄວ້ເນາະ ເພິ່ນຊິໃຫ້ຂຶ້ນແຕ່ຂ້າງດຽວພີ່ນ້ອງ. ດຽວເຮົາຊິໄປຂຶ້ນໄປກາບໄຫວ້ຂ້າງພຸ້ນພີ່ນ້ອງເອີຍ. ໄປ. ດຽວເຮົາກະຊິພາຍ່າງເກັບລ້ອມລອບບໍລິເວນພາຍໃນປາສາດກ່ອນເນາະພີ່ນ້ອງເນາະ ກ່ອນເຮົາຊິຂຶ້ນໄປກາບໄຫວ້ ຂໍອະທິຖານຂໍພອນຢູ່ພາຍໃນປາສາດເນາະ. ນີ້ພີ່ນ້ອງ ໃຫ້ພີ່ນ້ອງເບິ່ງ. ດຽວໃຫ້ພີ່ນ້ອງຊົມເບິ່ງເນາະ ພີ່ນ້ອງເນາະ. ນີ້ພີ່ນ້ອງ ໄປ ດຽວເຮົາພາພີ່ນ້ອງຂຶ້ນໄປເກັບພາບບັນຍາກາດຢູ່ດ້ານເທິງເນາະ. ນີ້ຄືຊິເປັນອັນເສັ້ນທາງເພິ່ນໃຫ້ຂຶ້ນມາກາບໄຫວ້ບູຊາບ່ອນດຽວເນາະ. ຖ້າເປັນບຸນເປັນງານເພິ່ນຈັດ ເພິ່ນກໍຊິໄຂເບິດສອງປ່ອງເລີຍພີ່ນ້ອງ ປະຕູທາງເຂົ້າເນາະ. ນີ້ເພິ່ນຄືໃຫ້ເຂົ້າຂ້າງດຽວ ໃຫ້ຂຶ້ນມາກາບໄຫວ້ຂ້າງດຽວພີ່ນ້ອງ. ສະໄໝແຕ່ກີ້ນີ້ ເຂົາເຈົ້າເອົາຫຍັງກັນນີ້ ປັ້ນເຮັດຫີນເນາະພີ່ນ້ອງເນາະ ກ້ອນບັກໃຫຍ່ບັກໃຫຍ່ນັ້ນພີ່ນ້ອງ. ສະໄໝແຕ່ຄາວອັນ ເພິ່ນວ່າຄົນສາມສອກ ເພິ່ນວ່າ ສະໄໝເກົ່າ. ດຽວເຮົາກໍຊິພາພີ່ນ້ອງເລາະຊົມໄປເລື້ອຍໆ ພີ່ນ້ອງ ພາຍໃນປາສາດ. ໂອ້ ອາກາດມື້ນີ້ກໍບົດເດ້ພີ່ນ້ອງ ແຕ່ວ່າຍັງຮ້ອນຢູ່ເດ້ ເພິ່ນຍັງຮ້ອນ. ພີ່ນ້ອງ. ນີ້ກະດ້ານນະ ພາຍໃນດ້ານເທິງເນາະ ນີ້ບໍລິເວນດ້ານເທິງ. ອັນນີ້ບໍລິເວນນີ້ກະຊິເປັນປ່ອງເດ້ພີ່ນ້ອງ ເປັນປ່ອງເນາະ ແຕ່ວ່າຢູ່ໃນນີ້ເປັນໂກນເດ້ພີ່ນ້ອງ ມີເງິນຫຼຽນພີ່ນ້ອງ ທາງໄທນຳເດ້ພີ່ນ້ອງ ມີເງິນບາດ ເບິ່ງ ຊູມເບິ່ງກ່ອນ ກະຊິມີຫຼຽນບາດ ແລ້ວກະຫຼຽນ 20 ບາດພີ່ນ້ອງ ຢູ່ບໍລິເວນໃນໂກນນີ້ເນາະ. ກະຊິເປັນເງິນພວກເຂົາເຈົ້າຂຶ້ນມາກາບໄຫວ້ບູຊາ ແລະເຂົາເຈົ້າປ່ອນເນາະ ດຽວເຮົາກະຊິຫາປ່ອນຄືກັນພີ່ນ້ອງ ແຕ່ວ່າເຮົາກະຊິເບິ່ງກັນເດີພີ່ນ້ອງ. ນີ້ພີ່ນ້ອງ ເຮົາກະຊິປ່ອນລົງເນາະ ເປັນເງິນກີບ 2,000 ກີບພີ່ນ້ອງ ແຕ່ທີ່ເປັນເງິນບາດໄທກະຊິຕົກຢູ່ປະມານຈັກບາດນີ້ວະ ປະມານ 2-3 ບາດນີ້ແຫຼະພີ່ນ້ອງ ແລ້ວກະຊິຖິ້ມລົງໄປ. ອ້າວ ອະທິຖານແດ່ພີ່ນ້ອງເອີຍ. ຂໍໃຫ້ຮັ່ງໃຫ້ມີ ລ່ຳລວຍເດີພີ່ນ້ອງເອີຍ. ນີ້ຄືບໍລິເວນພາຍໃນເທິງພີ່ນ້ອງ ແຕ່ພາຍໃນວັດນີ້ເຂົາເຈົ້າກະຊິຂາຍອັນດອກໄມ້ທູບທຽນ ຂາຍບັກເບັງນຳເນາະ ເພື່ອຂຶ້ນໄປກາບໄຫວ້ບູຊາພາຍໃນເນາະ. ມີເຂົາເຈົ້າມາກາບໄຫວ້ຢູ່ເດ້. ເຮົາກະຊິພາພີ່ນ້ອງລົງດ້ານລຸ່ມເດີພີ່ນ້ອງເອີຍ ຫຼັງຈາກເຮົາຖ່າຍພາຍໃນເທິງໃຫ້ພີ່ນ້ອງຊົມເນາະ ເຮົາກະຊິຍ່າງລົງລຸ່ມພີ່ນ້ອງເອີຍ. ນີ້ເຮົາພາພີ່ນ້ອງຊົມດ້ານລຸ່ມເນາະ ບໍລິເວນທີ່ວ່າຫີນເປັນກ້ອນເປັນກ້ອນຢູ່ດ້ານລຸ່ມນະພີ່ນ້ອງ. ບໍລິເວນພາຍວັດປາສາດເຮືອນຫີນນີ້ກະ ເຮົາກະຊິເຫັນຕົ້ນໄມ້ພີ່ນ້ອງ ບໍລິເວນນັ້ນ ພາຍໃນວັດນີ້ກະຊິເຫັນຕົ້ນໄມ້ ມີແຕ່ຕົ້ນໄມ້ໃຫຍ່ໆ ພີ່ນ້ອງນີ້ ກົກໄມ້ໃຫຍ່ໆ ເດ້ພີ່ນ້ອງ ບໍ່ໄດ້ມີຕົ້ນນ້ອຍເດ້ພີ່ນ້ອງເນາະ ນະ. ຖືວ່າຕົ້ນໄມ້ມັນມີແຕ່ຕົ້ນໃຫຍ່ໆ ເລີຍພີ່ນ້ອງ ບໍລິເວນນັ້ນ ພາຍໃນວັດປາສາດເຮືອນຫີນນີ້. ມີແຕ່ຕົ້ນໃຫຍ່ໆ ເລີຍພີ່ນ້ອງ. ພີ່ນ້ອງ ຄລິບນີ້ບ່າວອຶ່ງເຂີຍຜູ້ໄທກໍຊິໄດ້ຈົບຄລິບພຽງເທົ່ານີ້ເດີພີ່ນ້ອງ. ມື້ນີ້ພາພີ່ນ້ອງ ພາມາທ່ຽວມາຊົມວັດປາສາດເຮືອນຫີນນະພີ່ນ້ອງ ຢູ່ເມືອງໄຊພູທອງ ແຂວງສະຫວັນນະເຂດເນາະພີ່ນ້ອງເນາະ. ຜູ້ໃດໄດ້ເຂົ້າຊົມແລ້ວ ຢ່າລືມຝາກກົດຕິດຕາມນີ້ເດີພີ່ນ້ອງ ຝາກກົດໄລກົດແຊ. ເຈີກັນຄລິບໜ້າພີ່ນ້ອງ ຄລິບນີ້ສະບາຍດີພີ່ນ້ອງ ບາຍບາຍ ເຈີກັນຄລິບໜ້າ.